ຄັນວ່າເອີ້ນກັບຄືນມາໄດ້ໃນນີ້ນີ້ເກັ່ງ. ອັນນີ້ອ້າຍເອີ້ນແລ້ວກັບມາຊື່. ເບິ່ງຄວາມຂີ້ດື້ມັນນະ. ວ້າ ມັນດົມກ້ອງ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາຊິໄປໃສສາວກູ? ໄປເອີ້ນຕົວນົກກັບມາ. ໄປເອີ້ນຕົວນົກກັບມາ ມັນໄປໂລະປ່າເນາະ. ເຮົາຊິໄປຊອກເບິ່ງ ຫຼັງຈາກທີ່ຝົນຕົກ ຕອນນີ້ກໍຝົນຕົກຫາເຊົ້າ ພີ່ນ້ອງເຫັນບໍ່? ອູ້ ຝົນຕົກຕະຫຼອດ ໄປໃສບໍ່ໄດ້ພີ່ນ້ອງເອີຍ. ຄ່ອນຂ້າງລຳບາກ. ໄປຊິລອງຝຶກໃຫ້ສາວຄູເອີ້ນຕົວນົກກັບມາກ່ອນ ຊິເບິ່ງວ່າເປັນບໍ່ເນາະ ນົກມັນຊິມາຫາບໍ່ ລອງເບິ່ງ. ໄປທາງໃດແລ້ວ? ຕ້ອງຊອກເນາະ ຕ້ອງຊອກມັນຈຶ່ງມາ. ນົກຕັງລໍເດີທຸກຄົນເດີ ນົກຕັງລໍ. ລູກໄປໃສ? ຢູ່ບ່ອນໃດ? ພີ້ ຢູ່ພີ້ຕົວໜຶ່ງ ຢູ່ຕົ້ນສວນຢາງພາລາ ຕົ້ນຢາງພາລາ. ແປັບໜຶ່ງ ມັນຊິມາບໍ່? ມາ ມາ ມາແມ່ ໂອ້ຍ. ຕົ້ນຢາງພາລາ. ສາວຄູລອງເອີ້ນເບິ່ງ ເອີ້ນວ່າ ມາ ມາ ມາແມ່. ມັນບໍ່ຮູ້ພາສາອາຄາ ໄວລຸ້ນເມກາ ໄວລຸ້ນເມກາ ໄວລຸ້ນເມກາ. ມາ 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 ລົງມາ ລົງມາ. ມັນກໍ ມັນເລືອກຄົນນະນົກນີ້ ຜູ້ໃດບໍ່ງາມ ບໍ່ງາມບໍ່ຫຼໍ່ ມັນບໍ່ມາດອກ. ໄວລຸ້ນ ມາ. ເອີ້ນເບິ່ງ. ເດ້ ມາແລ້ວ ມາແລ້ວ ມາແລ້ວ. ບໍ່ຕ້ອງໃຫ້ມັນກິນແທ້ ບໍ່ຕ້ອງໃຫ້ມັນກິນ ໃຫ້ມັນລໍໆກັນ ຂຶ້ນໄປ. ໂອ້ ຕົວໜຶ່ງບິນໄປແລ້ວ. ມັນອອກມາໄດ້ທາງໃດ? ພີ້ ມາແລ້ວ. ພຸ້ນ ພຸ້ນ ໄປພຸ້ນລະ ໄປປ່າອີກລະ. ແຕ່ມີຈາຊິ ບໍ່ຕ້ອງໃຫ້ມັນກິນ ມັນຫິວໆແລ້ວ ຄ່ອຍນັ້ນ ດຽວເອີ້ນກັບມາຍາກ. ນີ້ ຕົວໜຶ່ງມັນບິນເຂົ້າໄປພຸ້ນລະ ເມື່ອກີ້ໄດ້ຍິນ ບໍ່ຕ້ອງໃຫ້ມັນກິນ. ບໍ່ຕ້ອງໃຫ້ມັນກິນ ບໍ່ຕ້ອງໃຫ້ມັນກິນ. ມັນບິນກັບມາສາມ ສອງໂຕແລ້ວ ຍັງໂຕໜຶ່ງ. ໂອ້ ພຸ້ນ ພຸ້ນ. ບໍ່ຕ້ອງປ້ອນ ບໍ່ຕ້ອງປ້ອນ ໃຫ້ມັນອົດ. ຈັບແລ້ວກໍປ່ອຍມັນ ຈັບແລ້ວກໍປ່ອຍ ໂຍນມັນຂຶ້ນໄປປາຍ. ບໍ່ຕ້ອງ ເອົາມາ ເອົາມາພີ້ ອາຫານນະ. ປ່ອຍ ໂຍນໄປ ໂຍນໄປ ໂຍນສູງໆໂລດ. ພຸ້ນ ໂຍນໄປທາງພຸ້ນ. ແລ້ວກໍປ່ອຍໄປ ບໍ່ຕ້ອງຈັບ ເບົາໆເດີ. ເບິ່ງ ແປັບໜຶ່ງ ແປັບໜຶ່ງ ເບິ່ງ ປ່ອຍ. ຄັນວ່າເອີ້ນກັບຄືນມາໄດ້ໃນນີ້ນີ້ເກັ່ງ. ມາ ລອງເບິ່ງ. ໄມ່ເອົາ. ຕອນນີ້ເຮົາຄືຝຶກໃຫ້ສາວຄູຮຽນແບບວ່າ ໃຫ້ເອີ້ນນົກກັບມາຫັ້ນນະ. ນີ້ ຕົວກ້ວຍ ພຸ້ນ ມັນໄປປ່າໝົດແລ້ວທຸກຄົນ. ເຮົາຊິລອງເບິ່ງວ່າສາວຄູສາມາດເອີ້ນນົກຕັງລໍກັບຄືນມາຫາລາວໄດ້ບໍ່? ໄວລຸ້ນ ໂອ້ ມຶງຊິບໍ່ໃຫ້ກິນແລ້ວ ຄຽດແລ້ວ. ກັບມາກໍບໍ່ໃຫ້ກິນ. ນີ້ຄືວິທີບ້ານໆຂອງເຮົາເນາະ. ຕອນນີ້ຝົນຕົກນະ ແລ້ວເຮົາຫຼົບຝົນຢູ່ພີ້ ລາວເຂົ້າຊາວບ້ານ. ໄວລຸ້ນ ເຮີ້ຍ ມາ. ດຽວຊິຖ້າເບິ່ງວ່າມັນຊິກັບມາຕອນປະມານຈັກໂມງ. ນີ້ໄດ້ຍິນສຽງໄອ້ມັນກັບມາ. ມາເວີຍ ກັບມາ ກັບມາໄວລຸ້ນ. ຢູ່ພຸ້ນຕົວໜຶ່ງ ຢູ່ພຸ້ນ ພຸ້ນ ພຸ້ນ. ຢູ່ເທິງ ຢູ່ເທິງ. ກັບມາ ກັບມາ. ໄວລຸ້ນ. ຢ້ານຜູ້ຍິງ ຢ້ານຜູ້ຍິງ ຢ້ານຜູ້ຍິງ. ຕົວໜຶ່ງບິນໄປພຸ້ນລະ. ມາ ຢູ່ພີ້ທະ ຢູ່ພີ້ ເຮົາເອີ້ນໄໝ? ມາ ລອງເບິ່ງ ລອງເບິ່ງ. ມາ ໂອ້ຍ ອັນນີ້ອ້າຍເອີ້ນແລ້ວກັບມາຊື່ ເດ້ ເບິ່ງວ່າ ແລ້ວຕົວນັ້ນ ເອີ້ນຕົວນັ້ນມາເບິ່ງ. ເອົາ ໄວລຸ້ນ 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 ໄວລຸ້ນ. ນັ້ນມາເບິ່ງ. ຄັນມັນບໍ່ມາສະແດງວ່າມັນບັງເອີນຊື່ ໆ. ນີ້ ບັງເອີນຢູ່ໃສນີ້? ຈະເປັນແມ່ນົກແລ້ວ. ຍັງອີກຕົວໜຶ່ງ ເອີ້ນມາ. ໄວລຸ້ນ ຢູ່ໃສວະ? ເອີ້ນ ໄວລຸ້ນ ມາ ກັບມາ ກັບມາ ໄວລຸ້ນ. ພາລະກິດກໍຄືຕ້ອງສາມໂຕ. ວັນນີ້ຕົວນົກກໍກັບມາເສີຍເນາະ. ເພາະຄັນບໍ່ມີອ້າຍຢູ່ມັນບໍ່ກັບ. ນີ້ຄືສັນຊາດຕະຍານຂອງມັນເນາະ. ຖ້າເຮົາຖືກຜູ້ໃດລ້ຽງດູມັນນະ ມັນຈະຈຳຄົນ ມັນຈະຈຳໄດ້ເດ້ ມັນຈະຈື່ໄດ້ວ່າມັນໃຜ ມັນໃຜນະ. ອັນນີ້ແຫຼະເຫດຜົນໜຶ່ງທີ່ເວລາທີ່ນົກທີ່ຄົນເຮົາລ້ຽງ ຫຼືວ່າສັດທີ່ເຮົາລ້ຽງ ມັນປ່ອຍໄປປ່ານີ້ ມັນເຊື່ອງເດ້. ເວລາເຫັນຄົນມັນຈະມາຫາ ແລ້ວກໍຖືກຊາວບ້ານເຂົາຍິງຕາຍ. ໄວລຸ້ນ ກໍເລີຍວ່າບໍ່ກ້າປ່ອຍ. ໄວລຸ້ນ ມີໂຕໜຶ່ງຍັງຂາຫັກຢູ່ເລີຍ. ເອົາ ມັນຮູ້ແລ້ວ ເອີ້ນໄວລຸ້ນແລ້ວກັບມາ. ໄວລຸ້ນເມກາ. ອີ່ມແລ້ວນັ້ນ ຖືກກະສຸນຊາວບ້ານເຂົາ. ນີ້ໆ ກັບມາ ກັບມາ ມາ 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 ລົງມາ ມາ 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 ລົງມາ ມາ ມາ ໄວລຸ້ນ ມາ ນີ້ ເກັ່ງນີ້ຫວ່າ ວ່າເກັ່ງແລ້ວ. ເອົາ ອີ່ມແລ້ວ. ອີ່ມແລ້ວ ອັນນີ້ກໍໄດ້. ປ້ອນຕົວນີ້ມັນ ມັນເປັນຕົວນີ້ ມັນຊິກິນໝົດວະນີ້. ເປັນຫຍັງບໍ່ເອົາອອກເທື່ອກ່ອນ? ມັນຄິດຮອດອາຫານແລ້ວກໍກັບມາ. ຢ້ານຖືກລູກປືນເຂົາຊື່ໆນະ ບັນຫານີ້ ເຂົາເລີຍວ່າບໍ່ກ້າປ່ອຍເນາະ. ຄືເຮົາປະໄວ້ ສະຖານທີ່ລ້ຽງຂອງເຮົາກໍມັນໃຫຍ່ຢູ່ແລ້ວ ກວ້າງຢູ່ແລ້ວນະ 4 ຄູນ 6 ຫາບໍ່ໄດ້ກັກຂັງ ແລ້ວກໍມີຕົ້ນໄມ້ແມ່ນຫຍັງຂຽວງາມຢູ່ແລ້ວເນາະ ບໍ່ເປັນຫຍັງ. ຄັນຂຽວເວີຍ. ທຳໄມໜ້າລັກຢ່າງນີ້ ລູກແມ່ ເອີຍ. ໄວລຸ້ນ ມາ ເອີຍ. ພຸ້ນ ບິນໄປປ່າລະ. ກິນອີ່ມໄວ້ ໄປຫຼິ້ນກັນເຖາະ. ກິນອີ່ມແລ້ວໄປຫຼິ້ນ. ພໍແລ້ວ ພໍແລ້ວ ບໍ່ຕ້ອງໃຫ້ມັນກິນ. ເຫັນບໍ່ ກໍເບິ່ງໃນກ້ອງນີ້. ລຸ້ນ ໄວລຸ້ນ. ເອົາເກືອ ລອງເບິ່ງ ລອງເອີ້ນເບິ່ງ. ໄວລຸ້ນ ໄວລຸ້ນບໍ່ເຊື່ອຄວາມ. ກິນ. ເບິ່ງ ອອກໜ້ອຍໜຶ່ງ. ມາ ໄວລຸ້ນ ໄວລຸ້ນ. ເອົາ ເອົາ ໄອລອງໃຫ້ເບິ່ງດູ. ບໍ່ ອາຍມືກ້ອງ. ຄືມັນນອນເວັນທຸກຄົນ ມັນນອນເວັນຢູ່ ແລ້ວກໍເຮົາປຸກມັນມາ ໂທ້ ມັນຄຽດສຸດ ມັນຄຽດແຮງ ປຸກມັນ. ເອົ້າ ຍັງບໍ່ຮູ້ພາສາຕົວຮອກເທື່ອ ຕ້ອງຝຶກອີກເຍີະ. ນີ້ນົກຕົວໜຶ່ງທີ່ເຮົາບໍ່ປ່ອຍເນາະ ນີ້ ບໍ່ປ່ອຍຍ້ອນຫຍັງ? ຍ້ອນວ່າຂາຫັກເນາະ ຂາຫັກເດີ ເດັກນ້ອຍເຂົາເອົາກະສຸນໃສ່ມັນ ພ້ອມກັບອ້າຍມັນຕົວໜຶ່ງກໍຖືກຕາຍໄປແລ້ວ ເຂົາຍິງ ບໍ່ຮູ້ວ່າແມ່ນໃຜຍິງເດ້ ຕົວນີ້ບໍ່ຮູ້ເນາະ ແຕ່ວ່າຕົວນີ້ລອດກັບມາ ລອດກັບມາຕອນເຊົ້າ ຫຼັງຈາກທີ່ຫາຍໄປ 3 ມື້ ແລ້ວກໍຂາຫັກມາພ້ອມ. ກໍເລີຍວ່າເຮົາຂັງໄວ້ນີ້ໄວ້ຊະ ປອດໄພກວ່າເນາະ ຊິປ່ອຍອອກໄປກໍ ໂອ້ ບໍ່ໄຫວ. ຄືໂຕອື່ນໆ ຢ່າງທີ່ເຮົາເຫັນເມື່ອກີ້ແຫຼະ ເຮົາປ່ອຍໄປມັນກໍກັບມາ ບໍ່ຢາກບໍ່ກັບແລ້ວກໍແລ້ວແຕ່ມັນ ຢາກກັບກໍກັບມາ. ເວລາຫິວມັນກັບມາ. ເວລາບໍ່ມີອາຫານມັນກັບມາ ເພາະວ່ານົກທີ່ ຫຼືວ່າບໍ່ແມ່ນແຕ່ນົກແຫຼະ ສັດທີ່ຄົນເຮົາລ້ຽງມາແຕ່ນ້ອຍນະ ມັນບໍ່ສາມາດຫາກິນເອງໄດ້ເດີທຸກຄົນເດີ ຕ້ອງໃຫ້ອາຫານມັນ. ຄັນໄປບ່ອນທີ່ມີປ່າເລິກໆ ແລ້ວກໍຫາກິນໄດ້ຄືກັນ ແຕ່ວ່າເຮົາຢ້ານມັນຕາຍ ຢ້ານຄົນຍິງ ຢູ່ນີ້ສະດວກສະບາຍກວ່າ. ຢາກອອກໄປກໍອອກໄປ ຢາກກັບມາກໍກັບມາ ແລ້ວແຕ່ມັນ. ເອົາ ເບິ່ງແມ ເບິ່ງແມຄວາມຂີ້ດື້ມັນນະ. ວ້າ ມັນມາດົມກ້ອງ. ອ້າວ ນັ້ນກັດໄວ້ໝົດນະ. ເອີຍ ພີ້ ພີ້ ເອົາ ເອົາ ເອົາມາ ກ້ອງ ເອີ ມັນຊິໄປກັດນົກຫັ້ນນະ. ເອົາ ອັນນີ້ກໍຈະເປັນຄລິບແບບບ້ານໆ ສອນວິທີ ສອນຄາຖາເອີ້ນນົກເອີ້ນຮອກມາຫາເນາະ ແຕ່ວ່າສາວຄູຍັງບໍ່ຜ່ານເທື່ອ. ຜ່ານແລ້ວ ຜ່ານແຕ່ນົກ ແຕ່ວ່າ ຕ້ອງຝຶກອີກຫຼາຍຕື່ມໜ້ອຍໜຶ່ງ ເວລາໄປປ່າຈຶ່ງສາມາດເອີ້ນນົກເອີ້ນຮອກມັນຍັງມາຫຼິ້ນຫາໄດ້. ມີຄາຖາ ມີຄາຖາ. ບໍ່ເຫງົາ ເອີ ເວລາໄປປ່າ. ໂອເຄ ໂອເຄ ຖ້າໃຜມັກແບບຄລິບບ້ານໆ ແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ແລ້ວກໍຢ່າລືມກົດຕິດຕາມທັງຊ່ອງ ແມ່ນຫຍັງເກາະ ຊ່ອງອາຄາຢາມີຂອງນາງມີຕູ້ນຳເດີ. ຫຼາຍຄົນບໍ່ຮູ້ວ່າສາວຄູຊື່ຫຍັງເກາະ ບອກໄໝ. ຊື່ມີຕູ້ເດີ. ຊື່ມີຕູ້ເດີ ມີຕູ້. ສາວຄູມີຕູ້ເຂົາເອີ້ນ. ມີຕູ້ ມີຕູ້ ແບບມັນຈະມີລັກສະນະ ແມ່ນຫຍັງເກາະ ຄຳໂຕນີ້ ຄຳວ່າມີຕູ້ນີ້ຄືກັບວ່າພາສາມົ້ງເດີທຸກຄົນເດີ ມີສັກແປວ່າເປັນລູກ ເອີ້ນລູກເອີ້ນແມ່ນຫຍັງບໍ່ຫັ້ນນະ. ຄັນແປເປັນ ມີຕູ້ ມີຕູ້ຫັ້ນນະ. ແຕ່ແປເປັນພາສາອາຄາກໍແບບຄົນທີ່ສຸຂະພາບແຂງແຮງ ສຸຂະພາບແຂງແຮງ ຕຸ້ຍພີດີງາມ ເອີ ປະມານນັ້ນ. ຕຸ້ຍໆ ໜ້າຮັກ ໜ້າຮັກຫັ້ນ. ເອີ ເອີ້ນວ່າມີຕູ້ ແຕ່ວ່າແປເປັນພາສາມົ້ງກໍໄປອີກແບບ ເອີ້ນວ່າເອີ້ນລູກ ເອີ້ນລູກສາວ ເອີ້ນລູກຊາຍ ເອີ້ນລູກແມ່ນຫຍັງກໍ ເອີ້ນລວມໆວ່າມີຕູ້. ນີ້ ສະໄໝຮຽນໜັງສືເຂົາເຈົ້າວ່າເປັນ ຫຼາຍຄົນຄິດວ່າເປັນຄົນມົ້ງ ບໍ່ແມ່ນ. ມົ້ງ ເບິ່ງໜ້າຕາແຕ່ບໍ່ຄື ເບິ່ງໜ້າຕາບໍ່ຄື ແຕ່ວ່າເອີ້ນຊື່ຫັ້ນນະ ເອີ້ນມີຕູ້ ແລ້ວກໍເຂົາວ່າຄິດວ່າມົ້ງນະ. ສຸດທ້າຍເປັນອາຄາ.